ໄວຍາກອນໃນພາສາຫວຽດບໍ່ຮູ້ບໍ່ໄດ້. ເຖິງວ່າພາສາຫວຽດ ແລະ ພາສາລາວສ່ວນຫຼາຍເນາະ ຈະເວົ້າຄ້າຍໆຄືກັນໃນເລື່ອງໄວຍາກອນ, ແຕ່ກໍຈະມີບາງສ່ວນທີ່ແຕກຕ່າງກັນ. ຈັ່ງຊັ້ນໃນມື້ນີ້ໂກຈະມາເອົາຕົວຢ່າງເນາະ, ຍົກຕົວຢ່າງເລື່ອງໂຄງສ້າງໄວຍາກອນຂອງຄຳຖາມຄຳວ່າ không ກໍຄືຄຳວ່າບໍ່ໃນພາສາຫວຽດເນາະ. ໃນພາສາຫວຽດ ເວລາທີ່ວ່າເຮົາຈະຖາມດ້ວຍຄຳວ່າບໍ່ເນາະ, ຄຳວ່າ không ເຮົາຈະມີໂຄງສ້າງກໍຄືຄຳຕົວຕັ້ງບວກໃຫ້ có ບວກໃຫ້ຄຳປະກອບ ແລະ ລົງທ້າຍດ້ວຍຄຳຖາມກໍຄືຄຳວ່າ không ເນາະ. ຕົວຢ່າງຄືເຮົາຈະຖາມວ່າ ເຈົ້າໄປບໍ່ເນາະ, ເຮົາຖາມດ້ວຍຄຳວ່າ không ເຈົ້າໄປບໍ່. ຖ້າວ່າເຮົາເວົ້າຕາມພາສາລາວເນາະ, ເຮົາກໍຈະເວົ້າວ່າ bạn đi không ເນາະ, bạn đi không ກໍຄືເຈົ້າໄປບໍ່. ແຕ່ວ່າໃນພາສາຫວຽດເນາະ, ຄົນສ່ວນຫຼາຍ ໄວຍາກອນພາສາຫວຽດສ່ວນຫຼາຍ ເຮົາຖາມດ້ວຍຄຳວ່າ không ເນາະ, ເຮົາຈະຕ້ອງຂຶ້ນຕົ້ນດ້ວຍຄຳວ່າ có. ປະໂຫຍກນີ້ເຮົາກໍຈະເວົ້າວ່າ ເຈົ້າແມ່ນ bạn có đi không ເຈົ້າໄປບໍ່. Bạn có đi không ກໍຄືເຈົ້າໄປບໍ່ເນາະ. ເຮົາຈະບໍ່ແປວ່າເຈົ້າມີໄປບໍ່ເນາະ. ໃນກໍລະນີນີ້ຄຳວ່າ có ເນາະ ມັນຈະບໍ່ໄດ້ແປວ່າມີ. ແຕ່ຖ້າເຮົາໄປເນາະ ເຮົາກໍຈະຕອບສັ້ນໆ, ຖາມດ້ວຍ có ເຮົາກໍຕ້ອງຕອບດ້ວຍ có, ເຮົາກໍຕອບວ່າ có ເນາະ, có. ຖ້າບໍ່ໄປເຮົາກໍວ່າ không không ເນາະ. ເຮົາຈະບໍ່ຕອບວ່າໄປເນາະ ຄືພາສາລາວ đi ປະມານນີ້ ຕອບໄດ້ເນາະ. ແຕ່ວ່າສ່ວນຫຼາຍໃນພາສາຫວຽດ ຄັນເຮົາຖາມດ້ວຍ có ເນາະ ກໍຄື bạn có đi không ເຈົ້າໄປບໍ່ເນາະ. ຄັນເຮົາໄປ ເຮົາກໍຕອບວ່າ có, ບໍ່ໄປ ເຮົາກໍຕອບວ່າ không ເນາະ. ນ້ອງເຫັນໂທລະສັບເອື້ອຍບໍ່? ນ້ອງເຫັນໂທລະສັບເอื้ອຍບໍ່? ເຮົາກໍຈະຖາມວ່າ Em có thấy điện thoại chị không? Em có thấy điện thoại chị không? ຄັນເຫັນເຮົາກໍຕອບວ່າ có, ຄັນບໍ່ເຫັນເຮົາກໍຕອບວ່າ không. ອ້າຍເຮັດໄດ້ບໍ່? ອ້າຍເຮັດໄດ້ບໍ່? ເຮົາກໍຈະຖາມວ່າ Anh có làm được không? Anh có làm được không? ອ້າຍເຮັດໄດ້ບໍ່? ຮຽນພາສາຫວຽດຍາກບໍ່? Học tiếng Việt có khó không? Học tiếng Việt có khó không? ຄັນຍາກເຮົາກໍຕອບວ່າ có, ຄັນບໍ່ຍາກເຮົາຕອບວ່າ không, không khó ບໍ່ຍາກ. ນ້ອງງາມບໍ່ເນາະ? ນ້ອງງາມບໍ່? Em có xinh không? Em có xinh không? ອ້າຍເວົ້າພາສາລາວໄດ້ບໍ່? ອ້າຍເວົ້າພາສາລາວໄດ້ບໍ່? Anh có nói được tiếng Lào không? Anh có nói được tiếng Lào không? ໂອເຄທຸກຄົນ, ສຳລັບຜູ້ໃດຢາກຮຽນພາສາຫວຽດມ່ວນໆແບບນີ້ ຢ່າລືມກົດຕິດຕາມຊ່ອງໄວ້ເດີ. ຜູ້ໃດສົນໃຈຮຽນພາສາຫວຽດເນາະ ສາມາດຮຽນພາສາຫວຽດກັບປຶ້ມ 30 ນາທີ ຮຽນພາສາຫວຽດດ້ວຍຕົວເອງຫົວນີ້ໄດ້. ປຶ້ມຫົວນີ້ຈະສອນຕັ້ງແຕ່ພື້ນຖານຈົນຮອດລະດັບກາງເນາະ. ທຸກໆຄຳສັບໃນປຶ້ມຫົວນີ້ເນາະ ຈະຂຽນເປັນໂຕອ່ານໜັງສືລາວພ້ອມເນາະ. ຜູ້ໃດທີ່ອ່ານພາສາຫວຽດບໍ່ເປັນກໍສາມາດຮຽນໄດ້ກັບປຶ້ມຫົວນີ້. ໃຜສົນໃຈທັກໜ້າໂປຣໄຟລ໌ໄດ້ເລີຍ. ແລະ ສຳລັບຜູ້ໃດທີ່ວ່າສົນໃຈຮຽນຫ້ອງອອນລາຍເນາະ ຫຼືວ່າຫ້ອງອອຟລາຍເຊິ່ງໜ້າ ທາງເຮົາກໍກຳລັງຮັບນັກຮຽນຊຸດໃໝ່ຄືກັນ. ໃຜສົນໃຈທັກໜ້າໂປຣໄຟລ໌ໄດ້ຄືກັນເນາະ. ໂອເຄ ຂອບໃຈທຸກຄົນ, ພົບກັນໃໝ່ໃນວິດີໂອຕໍ່ໄປ. ບາຍບາຍ.